ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທຸກໆຄົນ. ມື້ນີ້ພວກເຮົາກໍໄດ້ມີຄຳຖະແຫຼງການຂອງລັດຖະບານພະລາຊະອານາຈັກລາວພັດຖິ່ນ, ເຊິ່ງມີການຮ່ວມໄມ້ຮ່ວມມືລະຫວ່າງສາມປະເທດເອເຊຍຕາເວັນອອກສຽງໃຕ້, ເຊິ່ງເນື້ອໃນໃຈຄວາມຫຍໍ້ໆມີດັ່ງຕໍ່ໄປນີ້. ເນື່ອງໃນວາລະການຂະຫຍາຍຕົວຂອງສະພາບການເມືອງ ທັງພາຍໃນ ແລະ ຕ່າງປະເທດທີ່ປາກົດຜ່ານມານີ້ ແລະ ດ້ວຍຄວາມສຳເລັດຜົນໃນການດຳເນີນງານຂະຫຍາຍພາລະກິດຊາດ ຕໍ່ສູ້ເພື່ອເອກະລາດ, ອຳນາດອະທິປະໄຕ ແລະ ສິດທິມະນຸດຢູ່ລາວເປັນຂັ້ນໆມາ, ລັດຖະບານພະລາຊະອານາຈັກລາວພັດຖິ່ນ ຫຼັງຈາກສຸດສິ້ນກອງປະຊຸມຮ່ວມສາມຊາດຄື ລາວ, ຂະເໝນ ແລະ ຫວຽດນາມເສລີ ດ້ວຍຄວາມສົມຜົນຮ່ວມກັນໃນວັນທີ 28 ເຖິງ 29 ພຶດສະພາ ປີ 2011 ທີ່ນະຄອນແອັດແລນຕາ. ເຊິ່ງຜົນສຳເລັດນີ້ ພວກເຮົາຖືເປັນຂອງຊາດ ແລະ ຂອງເພື່ອນຊາວລາວໝົດທຸກແຫ່ງ ແລະ ທຸກໆຄົນ. ພາບສະທ້ອນແຫ່ງຄວາມສຳເລັດຄັ້ງນີ້ ພວກເຮົາໄດ້ເຫັນແຈ້ງຄວາມຕື່ນຕົວຂອງເພື່ອນຮ່ວມຊາດຢູ່ພາຍໃນປະເທດຫຼາຍທ່ານ ທີ່ສົ່ງສານອວຍພອນມາຍັງພວກເຮົາຜ່ານທາງອິນເຕີເນັດ, ເຊິ່ງລັດຖະບານພະລາຊະອານາຈັກລາວພັດຖິ່ນ ຂໍປະກາດຮັບຮູ້ຄວາມປາດຖະໜາອັນແຮງກ້າ ແລະ ເຈດຕະນາລົມອັນສູງສົ່ງຂອງພວກບັນດາທ່ານມາໃນໂອກາດນີ້ດ້ວຍ, ຈຶ່ງຂໍຖືໂອກາດນີ້ປະກາດຖະແຫຼງການ ເພື່ອແຈ້ງໃຫ້ເພື່ອນຊາວລາວທຸກແຫ່ງຫົນໄດ້ຮັບຊາບຮ່ວມກັນດັ່ງຕໍ່ໄປນີ້. ໜຶ່ງ, ກອງປະຊຸມລະຫວ່າງສາມຊາດເສລີເອເຊຍຕາເວັນອອກສຽງໃຕ້ The Free Southeast Asian Nations ວັນທີ 28 ເຖິງ 29 ພຶດສະພາ ປີ 2011 ທີ່ນະຄອນແອັດແລນຕາ, ຈໍເຈຍ ໄດ້ຜ່ານພົ້ນໄປດ້ວຍຄວາມພາກພູມໃຈຂອງທຸກຝ່າຍ, ໂດຍສະເພາະລາວ, ຂະເໝນ ແລະ ຫວຽດນາມເສລີ. ເຊິ່ງສະເພາະຂະເໝນ, ປະທານຂະບວນການຂອງເພິ່ນ ກ່າວຄຳຖະແຫຼງຜ່ານມາຈາກກຸງພະນົມເປັນ ແລະ ໄດ້ຝາກຝັງຜູ້ແທນຕາງໜ້າຂອງເພິ່ນເຂົ້າມາຮ່ວມສອງທ່ານ, ສ່ວນຝ່າຍພະມ້າເສລີຮັບຈະເຂົ້າຮ່ວມໃນຂັ້ນຕໍ່ໄປ. ສຳລັບຝ່າຍລາວກໍແມ່ນລັດຖະບານພະລາຊະອານາຈັກລາວພັດຖິ່ນ ເປັນຕົວແທນຕາງໜ້າປະເທດຊາດລາວໂດຍມີອຳນາດເຕັມ. ຕໍ່ມາກໍແມ່ນລັດຖະບານກຸ່ມສິດທິມະນຸດກຳປູເຈຍ ຫຼື ຂະເໝນເສລີ ເປັນຕົວແທນຕາງໜ້າປະເທດຊາດຂະເໝນໂດຍມີອຳນາດເຕັມ. ຕໍ່ມາກໍແມ່ນລັດຖະບານສາທາລະນະລັດຫວຽດນາມພັດຖິ່ນ ຫຼື ຫວຽດນາມເສລີ ເປັນຕົວແທນຕາງໜ້າປະເທດຊາດຫວຽດນາມໃຕ້. ສອງ, ກອງປະຊຸມມີມະຕິເປັນເອກະພາບກັນ ປະກາດຮື້ຟື້ນບັນດາສັນຍາສາກົນ ເຊິ່ງກ່ຽວພັນກັບຊາດທີ່ເຂົ້າຮ່ວມປະຊຸມຄັ້ງນີ້ ຄື ລາວ, ຂະເໝນ ແລະ ຫວຽດນາມເສລີ ຄືສັນຍາປາຣິສ ວັນທີ 27 ມົກກະລາ ປີ 1973 ເຊິ່ງມີລາຍເຊັນຮ່ວມກັນໃນລະຫວ່າງສີ່ຝ່າຍຄື The Democratic Republic Government of Vietnam, ສອງ The United States of America, ສາມ The Government of Republic of Vietnam, ສີ່ The Provisional Revolutionary Republic Government of Vietnam. ເຊິ່ງກອງປະຊຸມໄດ້ມີບັນດາປະເທດຕ່າງໆເຂົ້າຮ່ວມຮັບຮູ້ເຖິງ 12 ລາຍເຊັນ. ໃນນັ້ນ, ມາດຕາ 1 ແລະ ມາດຕາ 20 ຂອງສັນຍາ ຢັ້ງຢືນຂໍ້ຕົກລົງພື້ນຖານເດີມ ຄື ສັນຍາເຈເນວ ປີ 1954 ກ່ຽວກັບເອກະລາດ, ອະທິປະໄຕ ແລະ ເຂດນ້ຳແດນດິນອັນຄົບຖ້ວນຂອງທັງສາມປະເທດໃນແຫຼມອິນໂດຈີນ ຄື ລາວ, ຂະເໝນ ແລະ ຫວຽດນາມ. ໂດຍສະເພາະໃນມາດຕາ 20 ຂອງສັນຍາປາຣີສສະບັບນີ້ ຍັງໄດ້ຢັ້ງຢືນ ແລະ ບັງຄັບໃຫ້ທຸກຝ່າຍທີ່ລົງນາມຮ່ວມ, ໂດຍສະເພາະລັດຖະບານຫວຽດນາມຄອມມູນິດ ຈະຕ້ອງເຄົາລົບສິດອະທິປະໄຕ ແລະ ເຂດນ້ຳແດນດິນອັນຄົບຖ້ວນຂອງລາວ ແລະ ຂະເໝນຢ່າງເຄັ່ງຄັດ, ໂດຍຕ້ອງຖອນກອງທະຫານຂອງຕົນອອກຈາກລາວ ແລະ ຂະເໝນ ພ້ອມດຽວກັນກັບສະຫະລັດ. ສາມ, ໂດຍອີງໃສ່ມາດຕາ 19 ຂອງສັນຍາປາຣີສ ຍັງລະບຸຂໍ້ຄວາມໄວ້ຈະແຈ້ງວ່າ ສັນຍາສະບັບນີ້ຍັງມີປະສິດທິພາບເຕັມປ່ຽມ, ມີຜົນໃຊ້ບັງຄັບຕະຫຼອດມາ, ເຊິ່ງບັດນີ້ໃນເມື່ອປັດຈຸບັນ ສະຫະລັດເອົາຄວາມຮັບຜິດຊອບຕໍ່ພັນທະໃນລາຍເຊັນ ເມື່ອສັນຍາຖືກຮຽກຮ້ອງກັບຄືນໂດຍຝ່າຍທີ່ຖືກລະເມີດ, ໝາຍເຖິງຄູ່ສັນຍາຄື ສາທາລະນະລັດຫວຽດນາມພັດຖິ່ນ ຫຼື ຫວຽດນາມເສລີ. ສະນັ້ນ, ບັນດາປະເທດທີ່ເຂົ້າຮ່ວມຮັບຮູ້ຕາມທີ່ລະບຸໄວ້ຢູ່ໃນມາດຕາ 19 ນັ້ນຈະຕ້ອງໄດ້ເຂົ້າກອງປະຊຸມຕັດສິນຊີ້ຂາດໃນການກະທຳລະເມີດດັ່ງກ່າວ ໄດ້ທັນທີ, ຄືໝາຍເຖິງປະເທດສາທາລະນະລັດປະຊາຊົນຈີນ, ປະເທດສະຫະລາຊະອານາຈັກອັງກິດ, ປະເທດຣັດເຊຍ, ປະເທດສາທາລະນະລັດຝຣັ່ງເສດ ແລະ ອົງການສະຫະປະຊາຊາດ, ໂຮມທັງສີ່ປະເທດທີ່ໄດ້ປະກອບເປັນຄະນະກຳມະການກວດກາຢຸດຍິງສະຫງົບສົງຄາມ, ເຊິ່ງໄດ້ແກ່ອິນເດຍ, ຄານາດາ, ໂປແລນ ແລະ ອິນໂດເນເຊຍ. ອີງໃສ່ພຶດຕິການລະເມີດທີ່ກະທຳຂຶ້ນໂດຍຝ່າຍຫວຽດນາມຄອມມູນິດຕໍ່ພັນທະທາງກົດໝາຍ ດັ່ງທີ່ກ່າວໄວ້ຂ້າງເທິງ, ກອງປະຊຸມສາມຊາດທີ່ນະຄອນແອັດແລນຕາ ຈຶ່ງໄດ້ມີມະຕິຕົກລົງກັນມອບໃຫ້ຝ່າຍລັດຖະບານສາທາລະນະລັດຫວຽດນາມ ຫຼື ຫວຽດນາມເສລີ ໃນນາມເປັນເຈົ້າຂອງລາຍເຊັນຮ່ວມໃນສັນຍາ ໄດ້ຮັບເປັນປະທານອົງການຮ່ວມໃນຊື່ທີ່ຖືກຮັບເອົາຄື ອົງການປະຊາຊາດເສລີເອເຊຍຕາເວັນອອກສຽງໃຕ້ ຫຼື The Free Southeast Asia Nations ແລະ ດ້ວຍເຫັນມີຄວາມຈຳເປັນ ແລະ ສຳຄັນຕໍ່ພຶດຕິການລະເມີດຢ່າງໂຈ່ງແຈ້ງ ຊຶ່ງຫວຽດນາມຄອມມູນິດໄດ້ກະທຳຕໍ່ພະລາຊະອານາຈັກລາວ. ທັງສາມຝ່າຍຈຶ່ງຕົກລົງມອບໝາຍໃຫ້ລັດຖະບານພະລາຊະອານາຈັກລາວພັດຖິ່ນຮັບໜ້າທີ່ເປັນເລຂາທິການໃຫຍ່ ແລະ ໃຫ້ຝ່າຍລັດຖະບານກຸ່ມສິດທິມະນຸດກຳປູເຈຍ, ກຸ່ມຂະເໝນເສລີ ຮັບໜ້າທີ່, ຊຶ່ງກຳນົດຈະໄດ້ຕົກລົງຂຶ້ນໃນຂັ້ນຕໍ່ໄປ. ທຸກໆຝ່າຍເຫັນວ່າ ການລະເມີດສິດອະທິປະໄຕ, ເອກະລາດ, ຄວາມເປັນກາງ ແລະ ເຂດນ້ຳດິນແດນຂອງພະລາຊະອານາຈັກລາວ ຖືເປັນຫຼັກຖານ ແລະ ເປັນການກະທຳໂອຫັງບັງອາດທີ່ສຸດ, ກໍຄືສັນຍາມິດຕະພາບລາວ-ຫວຽດ ວັນທີ 18 ເດືອນ 7 ປີ 1977 ທີ່ເຊັນກັນລະຫວ່າງຜູ້ນຳພັກຄອມມູນິດອິນໂດຈີນ ຮາໂນຍ ແລະ ກຸ່ມຂາຍຊາດພັກຄອມມູນິດ ປປລ ທີ່ເປັນບໍລິວານ ໂດຍສົມຄົບກັນລົງນາມ ຍຶດເອົາພະລາຊະອານາຈັກລາວເຂົ້າເປັນຫົວເມືອງຂຶ້ນຂອງຫວຽດນາມຄອມມູນິດ, ລະເມີດທຸກໆສັນຍາທີ່ເຊັນກັນໄວ້. ສີ່ ກອງປະຊຸມຮ່ວມລະຫວ່າງສາມຊາດທີ່ນະຄອນແອັດແລນຕາ ຄື ລາວ, ຂະເໝນ ແລະ ຫວຽດນາມເສລີ ໄດ້ບັນລຸຂໍ້ຕົກລົງຮ່ວມກັນວ່າ ໜຶ່ງ ທັງສາມຝ່າຍຈະຈັດໃຫ້ມີການນັດພົບກັນຢູ່ແຫ່ງໃດແຫ່ງໜຶ່ງໂດຍດ່ວນພາຍໃນປີ 2011. ສອງ ທັງສາມຝ່າຍໄດ້ຕົກລົງກັນເປັນເອກະສັນໃຫ້ຈັດຕັ້ງສຳນັກປະສານງານລະຫວ່າງປະເທດຂຶ້ນທີ່ສະຫະລັດອາເມລິກາ. ສະນັ້ນ, ໂດຍອີງໃສ່ປະກາດຖະແຫຼງການສະບັບນີ້, ລັດຖະບານພະລາຊະອານາຈັກລາວພັດຖິ່ນ ຈຶ່ງຂໍຮຽກຮ້ອງມາຍັງເພື່ອນຮ່ວມຊາດລາວທຸກໆທ່ານ ແລະ ທຸກແຫ່ງຫົນ ຈົ່ງໄດ້ຕັດສິນ ແລະ ຮັບຮູ້ແຜນຕໍ່ສູ້ຮ່ວມກັນໂດຍດ່ວນ, ຢືນບົນເສັ້ນທາງສາມັກຄີຊາດ. ພວກເຮົາຄົນລາວທຸກແຫ່ງຫົນທີ່ບໍ່ແມ່ນຝ່າຍຄອມມູນິດ ຖືເປັນຝ່າຍພະລາຊະອານາຈັກລາວດ້ວຍກັນ. ພວກເຮົາເຄີຍຮ່ວມຊີວິດມາດ້ວຍກັນໃນຊື່ພະລາຊະອານາຈັກລາວ, ໝາຍເຖິງພະລາຊະອານາຈັກລາວໃນລາຍເຊັນ ແລະ ກຳມະສິດຮັບມອບເອກະລາດຈາກຝຣັ່ງເສດ ວັນທີ 19 ກໍລະກະດາ ປີ 1949. ພະລາຊະອານາຈັກລາວໃນລາຍເຊັນຮ່ວມຂອງສັນຍາເຈແນວ ປີ 1954 ທີ່ປະເທດຊາດໄດ້ຮັບເອກະລາດຢ່າງສົມບູນ ດ້ວຍໄດ້ຖືກຮັບເປັນສະມາຊິກອົງການສະຫະປະຊາຊາດ. ພະລາຊະອານາຈັກລາວຕໍ່ຄວາມເປັນເຈົ້າຂອງລາຍເຊັນໃນສັນຍາເຈແນວ ປີ 1962 ທີ່ວ່າດ້ວຍການຄ້ຳປະກັນເອກະລາດ ແລະ ຄວາມເປັນກາງຂອງປະເທດຊາດເຮົາ ແລະ ພະລາຊະອານາຈັກລາວໃນສັນຍາວຽງຈັນ ວັນທີ 21 ເດືອນກຸມພາ ປີ 1973 ທີ່ໄດ້ກຳເນີດມາຈາກພື້ນຖານຈິດໃຈສັນຍາເຈແນວ ປີ 1962. ພວກເຮົາທຸກຄົນໜີອອກມາໃນຊື່ຂອງປະເທດຊາດດຽວກັນ ຄື ພະລາຊະອານາຈັກລາວ ແລະ ຈະຕ້ອງກັບຄືນປະເທດເຮົາບ່ອນດຽວກັນ ຄື ພະລາຊະອານາຈັກລາວ. ດ້ວຍເຫດຜົນດັ່ງກ່າວນີ້ ພວກເຮົາໃນບັນດາຊາວລາວຊາດນິຍົມແຫ່ງລັດຖະບານພະລາຊະອານາຈັກລາວເກົ່າ ທີ່ອົບພະຍົບໜີໄພການເມືອງ ມາອາໄສຢູ່ຕ່າງປະເທດ ດ້ວຍໄດ້ສຶກສາ ແລະ ເຫັນແຈ້ງຄັກແນ່ ຈຶ່ງໄດ້ພ້ອມກັນປະກາດຮູບການຕໍ່ສູ້ຂອງຕົນໃໝ່, ຟື້ນຟູກຽດສັກສີ ແລະ ຄວາມຮັບຜິດຊອບອັນເຕັມປ່ຽມ, ປະກາດລັດຖະບານພະລາຊະອານາຈັກລາວພັດຖິ່ນຂຶ້ນ ເພື່ອປະຕິບັດໜ້າທີ່ປະສົມປະສານສິດອຳນາດອັນຊອບທຳກັບບັນດາຊາດເພື່ອນມິດທີ່ຖືກລະເມີດສິດອັນຊອບທຳຂອງຕົນ, ຜູ້ຮ່ວມຟື້ນຟູສິດທາງກົດໝາຍຕາມສັນຍາສາກົນທີ່ພວກເຮົາເຄີຍມີລາຍເຊັນໄວ້ຮ່ວມກັນ. ບັດນີ້ຈຶ່ງຂໍສົ່ງຄຳຮຽກຮ້ອງມາຍັງເພື່ອນຮ່ວມຊາດທຸກທ່ານ, ທຸກແຫ່ງຫົນ ເພື່ອຮັບຊາບຮ່ວມກັນວ່າ ຕໍ່ໜ້າເພື່ອນຮ່ວມຊາດລາວທຸກແຫ່ງຫົນ, ພວກເຮົາຂໍປະກາດວ່າ ທຸກຄົນຫາກຍັງມີນ້ຳໃຈຜູກພັນ, ບໍລິສຸດ, ຮັກຫວງແຫນປະເທດຊາດຂອງຕົນ, ກໍຂໍໃຫ້ເປັນນ້ຳໜຶ່ງໃຈດຽວກັນ, ອອກແຮງເສຍສະຫຼະຕົວຈິງ, ໃຫ້ຍຶດຖືຫຼັກເອກະພາບໃນຄວາມເປັນຊາດລາວ ແລະ ກ້າວເດີນບົນເສັ້ນທາງສາມັກຄີຊາດອັນດຽວກັນ. ລາວໃນ, ລາວນອກ, ບໍ່ມີການແບ່ງແຍກ ແລະ ຈະບໍ່ຖືກແບ່ງແຍກ. ສະເພາະຊາວລາວພາຍໃນປະເທດ, ຮວມທັງກຸ່ມ ດຣ. ຄຳເຜີຍ ປານມາໄລທອງ, ເຊິ່ງໄດ້ມີການທັກທ້ວງຕໍ່ແຜນນະໂຍບາຍຂອງພັກ ແລະ ລັດ ທີ່ໄດ້ຜ່ານສື່ຕ່າງໆ ເຜີຍແຜ່ໄປທົ່ວໂລກ. ຖ້າຫາກວ່າມີຄວາມຈິງໃຈ ແລະ ສະແດງເຖິງຄວາມຮັກຊາດ ແລະ ແນວຄິດຕໍ່ຕ້ານຮັດໂນຍ ແລະ ລະບອບຄອມມູນິດຢ່າງແທ້ຈິງ, ພວກເຮົາກໍຈະຍິນດີຕ້ອນຮັບບັນດາທ່ານທຸກຄົນ. ແນ່ນອນ, ບັນດາຜູ້ມີຄວາມຮູ້ສຶກສິນລະທຳໃນຕົນເອງ, ມີນ້ຳໃຈຊື່ສັດ ແລະ ບູຊາຕໍ່ຜືນແຜ່ນດິນເກີດ, ບໍລິສຸດໃຈຕໍ່ຄວາມເປັນລາວ, ຊື່ສັດສຸດຈະລິດຕໍ່ປະຊາຊົນລາວ, ຍ່ອມຖືເປັນມິດທີ່ດີຂອງພວກເຮົາ. ຕໍ່ສະພາບປັດຈຸບັນ, ລັດຖະບານພະລາຊະອານາຈັກລາວພັດຖິ່ນຢັ້ງຢືນວ່າ ແນວຄິດອຸດົມການເພື່ອດຳລົງເຊື້ອຊາດເຜົ່າພັນລາວຮ່ວມກັນຍ່ອມມີຄວາມຈຳເປັນ. ຜູ້ທີ່ຮູ້ແຍກຄວາມຜິດອອກຈາກຄວາມຖືກຕ້ອງ, ຮູ້ຈັກແຍກຄວາມເປັນມິດອອກຈາກຄວາມເປັນສັດຕູ ແລະ ຮູ້ຈັກແຍກຜົນປະໂຫຍດສ່ວນຕົວອອກຈາກສ່ວນໂຮມ, ຮູ້ຈັກແຍກຜົນປະໂຫຍດແຫ່ງຊາດອອກຈາກຜົນປະໂຫຍດຂອງຕ່າງຊາດ. ບຸກຄົນຜູ້ນັ້ນມີຄຸນນະສົມບັດແຫ່ງການຕໍ່ສູ້ເພື່ອດຳລົງເຊື້ອຊາດເຜົ່າພັນ ແລະ ແມ່ນມິດອັນແທ້ຈິງຂອງປະຊາຊົນລາວ. ບຸກຄົນຜູ້ໃດທີ່ຮູ້ສຳນຶກຜົນປະໂຫຍດສ່ວນໂຮມ, ຮູ້ສຶກຕົວໃນຄວາມເປັນລາວ, ບໍ່ຍອມຮັບໃຊ້ຜົນປະໂຫຍດຂອງຕ່າງຊາດ, ຫຼີກເວັ້ນແນວຄິດທີ່ຍາດແຍ່ງ, ແຂ່ງຂັນ, ໂຄ່ນລົ້ມ ແລະ ທຳລາຍກັນເອງໃນກຸ່ມພັກຝ່າຍທີ່ບໍ່ແມ່ນສັດຕູ ຫຼື ໃນໝູ່ຊົນຊາດລາວດ້ວຍກັນ, ຖືເປັນບຸກຄົນທີ່ຮັກຊາດແທ້, ຈະຢູ່ພາຍໃນ ແລະ ຕ່າງປະເທດກໍຕາມ, ເປັນຜູ້ສົມຄວນທີ່ຈະໄດ້ຖືກຄຸ້ມຄອງປ້ອງກັນຈາກຜູ້ຮັກຊາດດ້ວຍກັນ. ຂໍຂອບໃຈທຸກໆຄົນທີ່ຮັບຟັງ.